ຂ້ອຍເຫັນຄົນລາວຫຼາຍໆຄົນເນາະ ແບບມາປະເທດໄທແລ້ວແບບຮູ້ສຶກວ່າມາລະຍາດບໍ່ຄ່ອຍຕອບໂຈດກັບນາຍຈ້າງໄທປານໃດເນາະ ເພາະວ່າຄົນໄທເຂົາຄ່ອນຂ້າງທີ່ຈະໃຫ້ຄວາມສຳຄັນກັບມາລະຍາດ ໂດຍສະເພາະຜູ້ໃຫຍ່ຜູ້ໂຕເນາະ. ເຮົາຊິມາເວົ້າແບບວ່າເຮັດຈັ່ງຊີ້ຫັ້ນນະທຸກຄົນ ງຶກຫົວ ຫຼືວ່າເອີ ເອີ ຈັ່ງຊີ້ຫັ້ນນະ. ສ່ວນຫຼາຍຄົນລາວເຂົາຕິດນິໄສແບບຈັ່ງຊີ້ຫັ້ນນະທຸກຄົນເນາະ ເພາະວ່າຖ້າເປັນທາງການແດ່ ເຂົາກໍຊິໂດຍເຈົ້າຈັ່ງຊີ້ເນາະ ແຕ່ວ່າສ່ວນຫຼາຍຖ້າເປັນທົ່ວໄປຫັ້ນນະ ຄົນລາວກໍຊິຕິດນິໄສແບບງຶກຫົວຈັ່ງຊີ້ຫັ້ນນະທຸກຄົນ. ເວົ້າກ່ຽວກັບເລື່ອງນີ້ໜ້ອຍໜຶ່ງເນາະ ເຫັນຄລິບລາວລົງ ລາວວ່າຄົນລາວທີ່ມາເຮັດງານຢູ່ໄທ ມາລະຍາດຍັງບໍ່ຕອບໂຈດກັບນາຍຈ້າງຄົນໄທ. ສິ່ງລາວເຕືອນດີບໍ່ດີເນາະ ສິ່ງທີ່ລາວເວົ້າມາ ແຕ່ຄຳເວົ້າທີ່ລາວໃຊ້ ເບິ່ງແລ້ວຜູ້ຟັງອາດຈະຮູ້ສຶກແບບເໝືອນດູຖູກ ຫຼືວ່າເວົ້າໃຫ້ກັນ. ຖ້າຢາກເຕືອນແທ້ໆນະ ຄວນໃຊ້ຄຳເວົ້າແບບວ່າ ເອີ ເຫັນຄົນລາວເຮົາມາເຮັດງານຢູ່ໃນໄທ ການເວົ້າກັບນາຍຈ້າງເຮົາບໍ່ທັນປານໃດເດີທຸກຄົນ. ຖ້າຢາກເວົ້າ ຄວນເວົ້າແນວນີ້ເດີ ຄວນມີຫາງສຽງ ການລົງທ້າຍກັບຜູ້ໃຫຍ່ ຫຼືວ່າຜູ້ໃດແລ້ວແຕ່ເນາະ ຄວນລົງທ້າຍໂດຍ ຖ້າເປັນຜູ້ຊາຍວ່າ ຄັບ ຖ້າເປັນຜູ້ຍິງກໍຄ່າເດີ. ອັນນີ້ຄົນໄທເພິ່ນຈະວ່າເຮົາມີສຸພາບຮຽບຮ້ອຍ ແລະ ໃຜຍັງບໍ່ທັນຮູ້ກໍຟ້າວປັບຟ້າວປ່ຽນເອົາເດີທຸກຄົນ. ຄວນເວົ້າແນວນີ້ເດີ ມັນຈັ່ງຊິເບິ່ງສຸພາບແດ່ ບໍ່ຄວນງຶກຫົວ ຫຼືງຶກຫົວເຮົາກໍຄວນລົງທ້າຍວ່າ ຄັບ ຫຼືວ່າ ຄ່າ ອັນນີ້ນະ ບໍ່ຄວນງຶກຫົວຊື່ໆ. ແຕ່ໃນສິ່ງທີ່ລາວເວົ້າອະ ມັນບໍ່ແມ່ນ ເໝືອນລາວເວົ້າໃຫ້ຄົນບ້ານເຮົາແບບບໍ່ມີມາລະຍາດບໍ່ຫຍັງ. ຈິງໆອະ ມັນບໍ່ແມ່ນແນວນັ້ນເດີທຸກຄົນ. ຄືຄົນລາວເຮົາອາດຊິບໍ່ຮູ້ໃນວັດທະນະທຳການເວົ້າ ຫຼືວ່າຂອງປະເທດໄທເນາະ ເພາະວ່າມັນກໍຕ່າງກັນ ເລື່ອງພາສາອາດຊິຄືກັນ ແຕ່ການເວົ້າ ການອັນນີ້ມັນຍັງບໍ່ຄືກັນເນາະ. ຄືຈະຕ້ອງທ້າຍດ້ວຍຫາງສຽງ ມີຫາງສຽງຄັບ ຫຼື ຄ່າເນາະ ເພາະວ່າເວົ້າກັບໃຜກໍແລ້ວແຕ່. ອັນນີ້ຄືມາລະຍາດຂອງຄົນໄທເນາະ ຖ້າຢາກເຕືອນກັນກໍຄວນເວົ້າໃຫ້ມັນຈົບມັນງາມເດີ. ອັນນີ້ທຸກຄົນເບິ່ງຄລິບແລ້ວກໍຄອມເມັນບອກກັນແດ່ເດີ.